ນີ້ຂົ່ມຂູ່ຕີຊີ້ນຄົນນີ້ ມາເອົາ ມັນວ່າດິນລັດ ຂົ່ມເຫງບໍ່ໃຫ້ປະຊາຊົນພໍດີ ເງິນບໍ່ໄດ້ໃຫ້ພໍກີບນີ້. ປະຊາຊົນບໍ່ຍອມໃຫ້ກໍໄປໂລດ. ອອກໂລດ ເມືອ ໄປໂລດ ເມືອໂລດ. ໄປເຮັດ ເພາະວ່າດິນລັດ ດິນລັດ ໄປປານໃດ ມັນວ່າດິນລັດ ດິນລັດ ຍ້ອນວ່າລັດນີ້ແຫຼະ ມັນຈະບໍ່ໃຫ້ເງິນພໍກີບ. ມັນບໍ່ຍອມອອກນີ້. ບໍ່ມີໃຜນີ້ມີດິນພໍ່ແມ່ໃຜດອກ ໃຜກໍດິນລັດໝົດນີ້. ບ້ານພວກເຈົ້າຢູ່ວຽງຈັນກໍດິນລັດຄືກັນ ບໍ່ແມ່ນຊິມີພໍ່ພວກເຈົ້າບໍ່ໄດ້ປັ້ນຂີ້ດິນຂຶ້ນມາດອກ. ເວົ້າສັງຊິມາຂົ່ມເຫງສັງອາແທະອາເທິງ. ຈະໄດ້ຕາທຽນມາບັງ. ຈະໃຫ້ຕາທຽນມາ ດຽວນີ້ຈະໃຫ້ຕາທຽນມາຄືສັງນີ້. ເອກະສານມັນຂີ້ຕົວະເລີຍ ໄປເວົ້າຄືບໍ່ ມັນບໍ່ຕັດສິນເປັນໂຕຈິງ. ຫາໝົດໃຫ້ແນ່. ດີແຕ່ວ່າ ໂອ້ ກໍພວກເມືອງພວກແຂວງເນາະ. ກໍຮູ້ວ່າພວກເມືອງພວກແຂວງ ບັດເອີ້ນໄປເວົ້າກັນ ມັນຄືບໍ່ເຊັນໃຫ້ພວກເຈົ້າເປັນທາງການໂລດວ່າຂອງພວກເຈົ້າ ຢຽບເອົາແຕ່ປີກາຍ. ຖ້າຕາທຽນມາ ຖ້າຕາທຽນມາ ແລ້ວລົມກັນ. ເອົານາຍບ້ານມາ ເອົາຜູ້ໃດມາ ນາຍບ້ານເອົາອອກ. ໄດ້ນີ້ກໍເວົ້າກັນແລ້ວ ຮູ້ ຂ້ອຍຮູ້ ຂ້ອຍກໍລົງລາຍລະອຽດຢູ່. ສະຫວັດດີຄັບຜົມ ສະຫວັດດີຄັບ ສະຫວັດດີຄັບ ພໍ່ແມ່ພີ່ນ້ອງ FC ໄທລາວເໝິດສູ່ຜູ້ສູ່ຄົນ. ມື້ນີ້ກໍມາພົບມາພໍ້ກັບບ່າວຕົ້ນອີກແລ້ວທຸກຄົນ. ວັນນີ້ເປັນວັນທີ 10 ເມສາ ປີ ພ.ສ. 2568 ເຫຼືອອີກ 2 ວັນກໍເປັນເທດສະການສົງການແລ້ວທຸກຄົນເນາະ. ຄົນລາວ ຄົນມຽນມາ ຄົນຂະເໝນ ລວມກະທັ່ງພີ່ນ້ອງຄົນໄທກໍໄດ້ກັບພູມິລຳເນົາ ຖິ່ນຖານບ້ານເກີດ ກັບມາຫາພໍ່ຫາແມ່ ກັບເມືອຫຼິ້ນສົງການ. ແຕ່ວ່າບ່າວຕົ້ນບໍ່ໄດ້ເມືອທຸກຄົນ ບ່າວຕົ້ນບໍ່ໄດ້ເມືອ ບ່າວຕົ້ນແມ່ນຫຼິ້ນສົງການຢູ່ໃນກຸງເທບມະຫານະຄອນເນາະ. ຖ້າຜູ້ໃດບໍ່ໄດ້ເມືອກະຫຼິ້ນສົງການຢູ່ໃນກຸງເທບມະຫານະຄອນ ຖ້າຜູ້ໃດເມືອກະຂໍໃຫ້ເດີນທາງດ້ວຍຄວາມສະຫວັດດີພາບ ຂໍໃຫ້ທ່ຽວສົງການແບບມີຄວາມສຸກເນາະ. ມື້ນີ້ບ່າວຕົ້ນຊິມີເລື່ອງມີລາວຊິມາເວົ້າສູ່ພີ່ສູ່ນ້ອງໄດ້ຟັງເນາະ ເພາະວ່າບ່າວຕົ້ນເຫັນແລ້ວກະສົງສານຊາວບ້ານ ສົງສານປະຊາຊົນທຸກຄົນ. ທຸກເທົ່າໃດພັດຍິ່ງບໍ່ມີດິນ ບໍ່ມີດອນ ບໍ່ມີທີ່ ບໍ່ມີຫຍັງທຳມາຫາກິນ ເພາະວ່າຖືກນາຍທຶນຈີນ ຖືກນາຍທຶນຫວຽດແຍ່ງເອົາໄປເປັນຂອງຕົນເອງ. ຫຼາຍໆຄົນກໍອາດຊິເຫັນເນາະວ່າຢູ່ໃນ ສປປ ລາວ ທຸກມື້ນີ້ ມີແຕ່ນາຍທຶນຈີນ ນາຍທຶນຫວຽດ ປະຊາຊົນແບບຢູ່ແບບຫວາດລະແວງ ຢູ່ແບບບໍ່ມີຄວາມໝັ້ນຄົງພີ່ນ້ອງເນາະ ບໍ່ມີຄວາມໝັ້ນຄົງ. ທຳໄຮ່ມັນສຳປະຫຼັງຢູ່ດີໆ ກະເພິ່ນມາໄລ່ທີ່ ເພິ່ນມາສຳປະທານ ວ່າລັດສຳປະທານ. ທີ່ຈິງແລ້ວບ່າວຕົ້ນບໍ່ຮູ້ດອກວ່າລັດສຳປະທານ ຫຼືວ່າເປັນແຄ່ນາຍອຳເພີ ຫຼືວ່າຜູ້ວ່າລາຊະການຈັງຫວັດ. ບ່າວຕົ້ນບໍ່ຮູ້ດອກ ພວກກະຊວງໃຫຍ່ໆ ຫຼືວ່ານາຍົກລັດຖະມົນຕີ ເພິ່ນບໍ່ມາສົນໃຈດອກກ່ຽວກັບສຳປະທານເລັກໆນ້ອຍໆ. ບ່າວຕົ້ນເຊື່ອວ່າມັນຢູ່ໃນຂັ້ນບ້ານ, ຂັ້ນອຳເພີ, ຂັ້ນຈັງຫວັດເນາະ ທີ່ໃຫ້ຄົນຈີນມາສຳປະທານ. ບ່າວຕົ້ນກໍຢາກຖາມວ່າ ບໍ່ສົງສານເຂົາແດ່ບໍ່? ບໍ່ສົງສານມະນຸດ, ບໍ່ສົງສານຄົນຍາກຄົນຈົນແດ່ບໍ່? ເຂົາທຳມາຫາກິນທຸກມື້ນີ້ກໍປາກກັດຕີນຖີບແລ້ວ ຍັງມາຍາດທີ່ ມາຍາດທີ່ທຳມາຫາກິນເຂົາອີກ. ເປັນຫຍັງຄືໃຫ້ຄົນຈີນຄົນຫວຽດເຂົ້າມາສຳປະທານ? ສຳປະທານແລ້ວມັນໄດ້ຫຼາຍປານໃດ? ຖ້າເອົາໄປໃຫ້ຫວຽດໃຫ້ຈີນສຳປະທານ ກະບ້ານເມືອງກໍຍັງຈົນຄືເກົ່າ. ນີ້ປະເທດບ່ອນບ່າວຕົ້ນຢູ່ນີ້ ບໍ່ມີປະເທດໃດມາສຳປະທານ, ມີແຕ່ຄົນໄທສ້າງກັນເອງ, ລວຍມະຫາສານ, ມີບ້ານ, ມີລົດ, ມີລົດໄຟຟ້າ, ມີລະບົບອີ່ຫຍັງຫຼາຍໆຢ່າງ, ລວຍ. ແຕ່ວ່າບ້ານເຮົາໃຫ້ຈີນມາສຳປະທານ ກໍບໍ່ເຫັນລວຍຫຍັງຄືເກົ່າ. ບໍ່ສົງສານມະນຸດ, ບໍ່ສົງສານຄົນຍາກຄົນຈົນ. ອາໄສປູກມັນ ອາໄສປູກອ້ອຍ ເພື່ອໄດ້ລ້ຽງຄອບຄົວ. ແຕ່ວ່າຖືກນາຍທຶນຈີນ ຖືກນາຍທຶນຫວຽດ ມາແຍກ ມາຍາດ ມາແຍ່ງທີ່ທຳມາຫາກິນ. ບ່າວຕົ້ນກໍຢາກໃຫ້ເຈົ້າໜ້າທີ່ເນາະ ປົກປ້ອງຄົນລາວ ແລະກໍບ່າວຕົ້ນຢາກໃຫ້ຄົນລາວເຂັ້ມແຂງກວ່ານີ້ເນາະ. ຢ່າຍອມເນາະທຸກຄົນ ຢ່າຍອມມັນເດັດຂາດ. ຖ້າເຮົາຍອມ ມັນຍິ່ງຊິໄດ້ໃຈ. ເພາະສະນັ້ນແລ້ວ ບ່າວຕົ້ນບໍ່ຢາກໃຫ້ຍອມເກີນໄປເນາະທຸກຄົນ. ບ້ານເຮົາມີແຕ່ຫວຽດ ມີແຕ່ຈີນທຸກມື້ນີ້ ປູກມັນຕົ້ນ ປູກມັນສຳປະຫຼັງ ກໍຍັງລຳບາກ ຍັງລຳບາກ. ເຫັນແລ້ວກໍຫົດຫູ່ໃຈ ເຫັນແລ້ວກໍສົງສານພີ່ນ້ອງ. ຝາກເຖິງເຈົ້າເມືອງເຈົ້າແຂວງເນາະ ບໍ່ສົງສານມະນຸດຕາດຳໆ ບໍ່ສົງສານພໍ່ແມ່ປະຊາຊົນບໍ? ເຂົາເຈົ້າເສຍພາສີໃຫ້ປະເທດ ແຕ່ວ່າປູກມັນປູກອ້ອຍ ກໍຖືກນາຍທຶນຈີນມາໄລ່ທີ່. ເຮົານີ້ ຄົນລາວເຮົານີ້ ເປັນລູກນ້ອງຈີນຢູ່ໃນແຜ່ນດິນໂຕເອງ. ທຸກຄົນວ່າຈັ່ງໃດ? ທຸກຄົນວ່າຈັ່ງໃດ? ບາງທີປູກມັນຢູ່ດີໆ ເຂົາກໍໄປໄຖມັນຖິ້ມ. ທຸກຄົນ ແຍ່ເນາະ ແຍ່. ບ່າວຕົ້ນຢາກຝາກເຖິງໄດ໋ນີ້ ຖ້າເຫັນບ່າວຕົ້ນເຫັນຄລິບນີ້ແຫຼະ ບ່າວຕົ້ນຢາກຝາກເຖິງມະນຸດຖ້ຳ. ມະນຸດຖ້ຳນະ ໄປໃສມະນຸດຖ້ຳນະ? ອາຈານເພັດສະຫວັນ ດາວປະກາຍ ຜູ້ເກັ່ງໆນະ ມັນໄປຢູ່ໃສ? ອອກມາຊ່ອຍເຫຼືອປະຊາຊົນໂດຍດ່ວນ ເພາະວ່າຕອນນີ້ປະຊາຊົນກຳລັງເດືອດຮ້ອນເນາະ ຖືກໄລ່ທີ່. ຝາກເຖິງມະນຸດຖ້ຳ ດາວປະກາຍ ຢ່າເກັ່ງແຕ່ປາກເນາະ ຢ່າເກັ່ງແຕ່ປາກ ໃຫ້ອອກມາຊ່ອຍເຫຼືອປະຊາຊົນຢູ່ພາກໃຕ້ເນາະ ທີ່ຖືກໄລ່ທີ່ຈາກນາຍທຶນຈີນ. ແຕ່ຕອນນີ້ມະນຸດຖ້ຳຈັກຫາຍຫົວໄປໃສຕອນນີ້ ບໍ່ເຫັນໜ້າ. ເອົາ ສຳລັບຄລິບນີ້ເນາະທຸກຄົນ ບ່າວຕົ້ນກໍຢາກຝາກເຖິງມະນຸດຖ້ຳຫັ້ນລະ ຝາກເຖິງມະນຸດຖ້ຳ ອອກມາແດ່ ອອກມາຊ່ອຍເຫຼືອພໍ່ແມ່ປະຊາຊົນແດ່ ອອກມາຊ່ອຍເຫຼືອຄົນລາວບ້ານເຮົາແດ່ ຢ່າເກັ່ງແຕ່ຍ້ອງຍໍເນາະ.